ຮຽນບັນດາທ່ານການນຳພັກລັດ, ພະນັກງານລັດຖະກອນ, ທະຫານ, ຕຳຫຼວດຂອງແຂວງອຸດົມໄຊທີ່ນັບຖື, ບັນດາທ່ານພະນັກງານອາວຸໂສບຳນານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິບັນດາເຜົ່າ, ນັກທຸລະກິດ, ອົງການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າການນຳຂອງແຂວງອຸດົມໄຊ ຂໍແຈ້ງຂ່າວມາຍັງບັນດາທ່ານຊາບວ່າ ໃນລະຫວ່າງວັນທີ 15 ເຖິງ 19 ມັງກອນ ປີ 2026 ອົງການປົກຄອງແຂວງອຸດົມໄຊ ຮ່ວມກັບບໍລິສັດ CNP ສຳຫຼວດ ແລະ ຂຸດຄົ້ນບໍ່ແຮ່ຈຳກັດ ຈະໄດ້ຈັດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ຂຶ້ນຢ່າງເປັນທາງການ ຢູ່ທີ່ເດີ່ນສະໜາມກິລາເທດສະບານແຂວງອຸດົມໄຊ. ບັນດາທ່ານທີ່ນັບຖື, ແຂວງອຸດົມໄຊເປັນແຂວງໜຶ່ງທີ່ຕັ້ງຢູ່ໃຈກາງ ແລະ ເຊື່ອມຈອດກັບບັນດາຫ້າແຂວງພາກເໜືອຂອງລາວ ຄື ແຂວງຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ ແລະ ມີຊາຍແດນຕິດກັບ ສປ ຈີນ. ເປັນແຂວງທີ່ມີທ່າແຮງບົ່ມຊ້ອນໃນຫຼາຍດ້ານ ເປັນຕົ້ນແມ່ນທາງດ້ານທີ່ຕັ້ງ ມີເສັ້ນທາງລົດໄຟລາວ-ຈີນ ຜ່ານສາມເມືອງ, ມີສາມສະຖານີ, ມີເສັ້ນທາງຫຼວງແຫ່ງຊາດ 13 ເໜືອ ແລະ ເລກ 2, ມີສາຍການບິນພາຍໃນປະເທດ ຊຶ່ງມີຄວາມສະດວກໃນການເດີນທາງເຂົ້າອອກ ແລະ ທ່ອງທ່ຽວແຂວງອຸດົມໄຊ. ມີແຫຼ່ງທ່ອງທ່ຽວທີ່ມີຊື່ສຽງ ເຊັ່ນ ສະຖານທີ່ທ່ອງທ່ຽວທຳມະຊາດນ້ຳກັດຍໍລະປາ, ຖ້ຳຈອມອອງເມືອງໄຊ, ວັດພະເຈົ້າສິງຄຳເມືອງຫຼາ ແລະ ສະຖານທີ່ອື່ນໆທີ່ໂດດເດັ່ນ ແລະ ສວຍງາມ. ພ້ອມນີ້ກໍຍັງມີສະຖານທີ່ພັກເຊົາທີ່ອຳນວຍຄວາມສະດວກ ເຊັ່ນວ່າ ໂຮງແຮມ, ເຮືອນພັກ, ຣີສອດ ແລະ ຮ້ານອາຫານ ສາມາດບໍລິການໄດ້ໃນລະດັບດີ, ຊຶ່ງສາມາດດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວນັບມື້ຫຼາຍຂຶ້ນ. ຕາມຄຳຂວັນທີ່ວ່າ ທ່ຽວແຂວງອຸດົມໄຊ ໄປຊົມທຳມະຊາດນ້ຳກັດຍໍລະປາ, ຊົມວັດທະນະທຳບັນດາເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອຊົມທຳມະຊາດແມ່ນ້ຳຂອງ. ແຂວງອຸດົມໄຊປະກອບມີ 12 ຊົນເຜົ່າທີ່ດຳລົງຊີວິດຢູ່ຮ່ວມກັນມາແຕ່ດົນນານ, ມີຄວາມສາມັກຄີປອງດອງກັນ, ຊຶ່ງແຕ່ລະເຜົ່າກໍລ້ວນແຕ່ມີວິຖີຊີວິດ, ມູນເຊື້ອປະຫວັດສາດ, ວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນເອງ. ສະນັ້ນ, ປີ 2026 ທາງຄະນະພັກ, ອົງການປົກຄອງແຂວງ ໄດ້ເອກະພາບຮ່ວມກັບບໍລິສັດ CNP ແລະ ພີ່ນ້ອງປະຊາຊົນບັນດາເຜົ່າ ພ້ອມກັນຫ້າງຫາກະກຽມຈັດບຸນປະເພນີເຜົ່ານີ້ຂຶ້ນ, ຊຶ່ງເປັນປີທີສາມ ຈັດຢູ່ເທດສະບານແຂວງ, ຊຶ່ງໄດ້ເຕົ້າໂຮມເອົາບຸນປະເພນີຂອງແຕ່ລະຊົນເຜົ່າ ເຊັ່ນວ່າ ເຜົ່າກຶມມຸ, ເຜົ່າມົ້ງ, ເຜົ່າຫໍ້, ເຜົ່າໄຕດຳ ແລະ ເຜົ່າລາວ, ຕິດພັນກັບການສະແດງສິລະປະວັນນະຄະດີພື້ນເມືອງ, ງານຄອນເສີດ, ງານຕະຫຼາດນັດ, ວາງສະແດງສິນຄ້າ ແລະ ກິດຈະກຳຕ່າງໆ, ໂດຍມີຈຸດປະສົງອັນທີໜຶ່ງ ເພື່ອເປັນການປົກປັກຮັກສາ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃນການຈັດບຸນປະເພນີຂອງຕົນໃຫ້ມີບັນຍາກາດເບີກບານມ່ວນຊື່ນ, ທັງເປັນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າພາຍໃນແຂວງໃຫ້ມີຄວາມໜັກແໜ້ນຍິ່ງໆຂຶ້ນ, ມີການແລກປ່ຽນສິລະປະວັດທະນະທຳພາຍໃນ ແລະ ຕ່າງປະເທດ. ອັນທີສອງ ເພື່ອເປັນການສົ່ງເສີມດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດ ຢູ່ແຂວງອຸດົມໄຊໃຫ້ນັບມື້ນັບຫຼາຍຂຶ້ນ, ພ້ອມເປັນການຊຸກຍູ້ການພັດທະນາເສດຖະກິດສັງຄົມພາຍໃນແຂວງ. ອັນທີສາມ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ບັ້ນການດຳເນີນກອງປະຊຸມໃຫຍ່ຂອງພັກຄັ້ງທີ 12 ທີ່ຈະໄຂຂຶ້ນໃນມໍ່ໆນີ້. ກິດຈະກຳຂອງການຈັດງານເລີ່ມແຕ່ວັນທີ 15 ມັງກອນເປັນຕົ້ນໄປ ຈົນເຖິງວັນທີ 19 ມັງກອນ ປີ 2026 ຊຶ່ງຈະຈັດຂຶ້ນເປັນເວລາ 5 ວັນ ປະກອບມີກິດຈະກຳດັ່ງນີ້: ໜຶ່ງ ກິດຈະກຳທ່ຽວຊົມເຮືອນຈຳລອງ ແລະ ບຸນປະເພນີບັນດາເຜົ່າ. ສອງ ກິດຈະກຳວາງສະແດງສິນຄ້າກະສິກຳ ແລະ ງານຕະຫຼາດນັດ. ສາມ ກິດຈະກຳສະແດງສິລະປະ ວັນນະຄະດີ ແລກປ່ຽນພາຍໃນ ແລະ ຕ່າງປະເທດ. ສີ່ ກິດຈະກຳເວທີສົນທະນາແລກປ່ຽນບົດຮຽນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ. ຫ້າ ພິທີເປີດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງປະຈຳປີ 2026 ຢ່າງເປັນທາງການ ຈະໄດ້ເປີດຂຶ້ນໃນຕອນແລງເວລາ 17 ໂມງ 00 ນາທີ ຂອງວັນທີ 17 ມັງກອນ ປີ 2026. ຫຼັງຈາກນັ້ນ ເຊີນແຂກທ່ຽວຊົມກິດຈະກຳຕ່າງໆຂອງງານທີ່ໄດ້ຈັດກະກຽມໄວ້. ສະນັ້ນ ຂໍຖືໂອກາດນີ້ ໃນນາມຕາງໜ້າການນຳແຂວງ, ການຈັດຕັ້ງພັກລັດທຸກຂັ້ນ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຊາວແຂວງອຸດົມໄຊ, ຂໍເຊີນຊວນບັນດາທ່ານແຂກທີ່ມີກຽດ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມແຂວງອຸດົມໄຊ ເພື່ອທ່ຽວຊົມບຸນປະເພນີ ແລະ ສະຖານທີ່ທ່ອງທ່ຽວຕ່າງໆ ຢູ່ແຂວງອຸດົມໄຊ. ພ້ອມກັນນີ້ກໍຂໍຮຽກຮ້ອງມາຍັງຊາວແຂວງອຸດົມໄຊທຸກທົ່ວໜ້າ, ໂດຍສະເພາະສະຖານທີ່ບໍລິການໂຮງແຮມ, ຣີສອດ, ເຮືອນພັກ, ຮ້ານອາຫານ ແລະ ສະຖານທີ່ທ່ອງທ່ຽວຕ່າງໆ ຈົ່ງພ້ອມກັນເປັນເຈົ້າພາບທີ່ດີ, ຮັບຕ້ອນແຂກທີ່ເຂົ້າມາທ່ອງທ່ຽວພາຍໃນແຂວງຂອງພວກເຮົາ ດ້ວຍບັນຍາກາດທີ່ເບີກບານມ່ວນຊື່ນ ເປັນຂະບວນຟົດຟື້ນ. ທ້າຍນີ້ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານ, ມີຄວາມຜາສຸກ, ຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວທຸກປະການ. ຂໍຂອບໃຈ.